ບ່າວຊາຍ ນ້ອງສາວນິດ ບ່າວມິກ ທີມງານລໍຖ້າຈັດຖົງຢາງຊີບມື້ນີ້. ຈະໄດ້ເຄື່ອງເຮົາໂອເຄຢູ່ບໍ່? ເຄື່ອງໃດ? ເຄື່ອງອັນນີ້ແຫຼະ ທີ່ວ່າ ຊິເຮັດຖົງຢາງຊີບບໍ່ນີ້? ແມ່ນ. ໂອ້ ຄັນບໍ່ມານັ່ງດິນເລີຍຊິບໍ່ຮູ້ເນາະ. ໂດຍ ຖືວ່າມື້ນີ້ນັດກັນມາຮຽບຮ້ອຍແລ້ວ. ເປີດພາບມາມື້ນີ້ພີ່ນ້ອງ ຟ້າແຈ້ງຈ່າງປ່າງມື້ນີ້. ຢູ່ຕາມສາຍທາງພີ່ນ້ອງເອີຍ ມື້ນີ້ ຢູ່ທີ່ຮ້ານຄ້ານ້ອງສາວນິດເພິ່ນ ມື້ນີ້ມາອັບເດດ ມາອຸດໜູນຮ້ານເພິ່ນພີ່ນ້ອງເອີຍ. ມື້ນີ້ພາກັນຈັດຖົງຢາງຊີບພີ່ນ້ອງເອີຍ ເງິນທີ່ວ່າຜູ້ໃຫຍ່ໃຈບຸນຢູ່ທາງ USA ທາງແມ່ຍ່າຢູ່ທາງ USA ທີ່ເພິ່ນຝາກມາ ທາງຝັ່ງລາວເຮົາມາຊ່ອຍເຫຼືອຄອບຄົວຜູ້ທີ່ວ່າທຸກຍາກເນາະ. ໄປພີ່ນ້ອງ. ໂອເຄ ມື້ນີ້ພີ່ນ້ອງເອີຍ ເປີດພາບມາ ມື້ນີ້ຢູ່ທີ່ຮ້ານຄ້ານ້ອງສາວນິດເພິ່ນພີ່ນ້ອງເອີຍ. ມື້ນີ້ສາວໜູນາພ້ອມທີມງານສາຍບຸນລາວໃຕ້ ຊິມາຈັດເຄື່ອງເຮັດຖົງຢາງຊີບເນາະ ທີ່ວ່າຜູ້ໃຫຍ່ໃຈບຸນເພິ່ນຢູ່ທາງ USA ຝາກເງິນມາພີ່ນ້ອງເອີຍ. ໃຫ້ໄປຊ່ວຍເຫຼືອຄອບຄົວຜູ້ທີ່ວ່າທຸກຍາກເນາະ. ກ່ອນອື່ນກໍກາບສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າອາວອາເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາແຟມິລີ. ໄປພີ່ນ້ອງ ເຂົ້າໄປຫາທາງທີມງານເຮົາເລີຍ ເພິ່ນນັ່ງຖ້າຢູ່ທາງໃນພີ່ນ້ອງເອີຍ. ທີມງານສາຍບຸນລາວໃຕ້ ມີບ່າວຊາຍ ບ່າວມິກ ແລ້ວກະນ້ອງສາວນິດເພິ່ນແດ່ພີ່ນ້ອງເອີຍ ນັ່ງຖ້າຢູ່ທາງໃນ. ໄປພົບໄປພໍ້ກັບທີມງານເລີຍ ໄປຫາທາງທີມງານເຮົາເລີຍ. ສະບາຍດີ. ບ່າວຊາຍ ນ້ອງສາວນິດ ບ່າວມິກ ທີມງານລໍຖ້າຈັດຖົງຢາງຊີບມື້ນີ້. ຈະໄດ້ເຄື່ອງເຮົາໂອເຄຢູ່ບໍ່? ເຄື່ອງໃດ? ເຄື່ອງອັນນີ້ແຫຼະ ທີ່ວ່າ ຊິເຮັດຖົງຢາງຊີບບໍ່ນີ້? ແມ່ນ. ໂອ້ ຄັນບໍ່ມານັ່ງດິນເລີຍຊິບໍ່ຮູ້ເນາະ. ໂດຍ ຖືວ່າມື້ນີ້ນັດກັນມາຮຽບຮ້ອຍແລ້ວ. ເວົ້າຢອກ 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 ຮູ້ແລ້ວ. ບໍ່ເປັນຫຍັງເນາະ. ເບິ່ງຂ້າງໃນ ຊິໃຫ້ທາງພໍ່ໃຫຍ່ເພິ່ນຈັດເບິ່ງ ສາວໜູນາຊິເອົາແບບໃດລະໃຫ້ເພິ່ນຈັດ. ໂອເຄ. ເອີ ເຄື່ອງມັນໄດ້ມາ. ໂດຍ ສາວໜູນາວ່າ ມີແຕ່ໄລ່ເອົາແລ້ວວ່າ ແຕ່ລະສິ່ງມີຫຍັງແດ່ ຫຍັງແດ່ກໍມາຫານເອົາ. ໂດຍ. ແມ່ ເບິ່ງ ງົບກະເຮົາຊິລົງໃສ່ຖົງຢາງຊີບມື້ນີ້ກະ 300,000. ເອີ 300,000. ແມ່ນ 300,000 ແລ້ວກະເອົາໄປໃຫ້ທາງພໍ່ໃຫຍ່ເພິ່ນໄລ່ໃຫ້ຢູ່ໃນຮ້ານພຸ້ນແຫຼະ. ໂອເຄ ໄປ ໂດຍ ໄປເຂົ້າຮ້ານພຸ້ນແຫຼະ ສາວໜູນາ. ໄປເລືອກນຳກັນເດີ. ສາວໜູນາເອງກໍບໍ່ຄ່ອຍຊິຮູ້ໄດ໋ ປະສົບການກໍຄືບ່າວມິກ ແລ້ວກະບ່າວຊາຍເພິ່ນ ທີ່ວ່າເພິ່ນເຄີຍຈັດມາແລ້ວເນາະ. ສາວໜູນາເອງກໍກຳລັງເປັນຄັ້ງແລກມື້ນີ້. ໂອເຄພີ່ນ້ອງ ຕອນນີ້ກໍເຂົ້າມາໃນຮ້ານນ້ອງສາວນິດແລ້ວເນາະ. ມື້ນີ້ມາອຸດໜູນຊ່ອຍນ້ອງສາວນິດເພິ່ນພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ເທີ ມື້ນີ້ຈັດຖົງຢາງຊີບພີ່ນ້ອງເອີຍ ໃຫ້ນ້ອງສາວນິດເພິ່ນຈັດໃຫ້ໃນງົບ 300,000 ກີບ ບໍ່ຮູ້ວ່າຊິໄດ້ຈັກຊຸດເນາະ. ໂດຍ. ໃຫ້ນ້ອງເພິ່ນຈັດໃຫ້. ໃຫ້ໄດ້ສາມຊຸດບໍ່ ສາວໜູນາ? ສາມຊຸດ. ແມ່ນ ໃຫ້ໄດ້ສາມຊຸດ. ໂອເຄ ເພາະວ່າງົບ 300,000 ເດ້. ໂດຍ. ເທີເນາະ. ໃນຫັ້ນມີຫຍັງແດ່ນ້ອງສາວນິດ? ໃນນີ້ບໍ່? ໂດຍ ມີສອງຫໍ່ ແລ້ວກະໝາກເຜັດ ປາກະປ໋ອງ ແປ້ງນົວ ເກືອ ມີສະບູ ແລ້ວກະແຟັບ ສາຫຼ່າຍລ້າງຖ້ວຍ ແລ້ວກະ ນົມແລກຕາຊອຍ. ໂອ້ ໃຫ້ໄດ້ສາມຊຸດບໍ່? ໂອເຄ ສາມຊຸດນີ້ຊິບໍ່ພໍ ໂຕນີ້ຊິຈັບມາໃສ່ໃຫ້ອີກເດີ ສາວໜູນາ. ໂອເຄ ໂອເຄ ອີກສອງຖົງ ສອງຖົງບັດນີ້ ອີກສາມຖົງບັດນີ້ ເກືອ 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 ແລ້ວກະນົມເນາະ ເອົານົມນຳ. ແມ່ນ ນົມພໍດີຫົກກ່ອງ ແພັກໜຶ່ງເລີຍ ແຕ່ວ່າ ແມ່ນບໍ່? ເອົາເປັນນົວນຳອີກບໍ່? ສາວໜູນາ ເອົາເປັນນົວອີກບໍ່? ແມ່ນ ນີ້ແຫຼະ ສາວນິດໃສ່ ມີບໍ່? ເປັນນົວ ເນາະ ແມ່ນ ເປັນນົວຍັງສອງຫໍ່ ມີແຟັບແດ່ ແຟັບສາມຖົງ. ນ້ຳຢາ ແລະ ປອນເອັຟ ສາມກ່ອງ. ປາປ໋ອງເນາະ ປາກະປ໋ອງ ຕະຫຼາດສາມແມ່ຄົວ ຕາສາມແມ່ຄົວ. ສາມກ່ອງ ສະບູກ້ອນ ສະບູກ້ອນບໍ່? ແມ່ນ ສະບູກ້ອນອີກ ຊັກສີກໍໄດ້ ແຕ່ວ່າສະບູ ເອົາເກົາຫຼີເບິດບໍ່? ເອົາອັນດຽວເລີຍ ໃຫ້ມັນຄືກັນ ເຂົາຈັ່ງບໍ່ເສຍໃຈ. ໂດຍ ສາມກ້ອນ. ມີແຟັບ ມີຫຍັງ ໂອເຄ ສາວນິດຊິໄລ່ໃຫ້ເລີຍເດີ. ໂອເຄ ໄລ່ໃຫ້ເປັນອັນເລີຍໂລດ ຖືກຢູ່. ສາທຸ. ສາມປ໋ອງ ມີສາມ ເຫຼັກຕາໂບຍ ເຫຼັກຕາຊອຍ ເຫຼັກຕາຊອຍ ສອງ ສີ່ ຫົກກ່ອງ ຫົກບໍ່? ແມ່ນ ຫົກກ່ອງ. ຫົກບໍ່ປ້າ? ຫົກ ໃສ່ຖົງໜຶ່ງສາມບໍ່? ແມ່ນ ເພາະວ່າໄລ່ລວມແລ້ວມັນເປັນລັກສະນະວ່າຊຸດອັນໜຶ່ງນີ້ມັນມີຢູ່ສອງກ່ອງ ຊຸດໜຶ່ງນີ້ມີຢູ່ສອງກ່ອງ ແມ່ນ ເຮັດຖືກຢູ່ຫົກກ່ອງ. ກ່ອງໜຶ່ງ 12,000 ເທົ່າໃດ ເຫຼັກຕາຊອຍ 16 ຫົກ 32 ໂອ້ ສອງ ສີ່ ຫ້າ ຫົກ ຫົກກ່ອງ ຫົກກ່ອງ ສະບູກ້ອນ 6,000. ຍັງຖ້ານ້ອງສາວນິດເພິ່ນໄລ່ລາຄາເຄື່ອງກ່ອນພີ່ນ້ອງເອີຍ ອາດຊິຕົກຖືກຢູ່ຈັກແສນ ເພາະວ່າງົບເຂົ້າມາໃສ່ນີ້ຫັ້ນ 300,000 ພີ່ນ້ອງເອີຍ. ບໍ່ຮູ້ວ່າຊິພໍບໍ່ ຫຼືວ່າຈັ່ງໃດ ຍັງໃຫ້ນ້ອງເພິ່ນໄລ່ໃຫ້ກ່ອນເນາະ. ທີມງານພາກັນຈັດເຄື່ອງ ຖົງຢາງຊີບ ຈັດເຄື່ອງຖົງຢາງຊີບນີ້ ມີເກືອໜຶ່ງ ເກືອ 10,000 ຖົງໜຶ່ງເນາະ ສອງ ກະປ໋ອງໜຶ່ງ ບ່າວຊາຍກັບນ້ອງນິດເພິ່ນ ເຜັດ ເຜັດຖົງ 10,000 ທີມງານໃຈບຸນ ມີ ເກືອແປ້ງນົວ ສະບູແພັກ ພີ່ນ້ອງ ມີຄົບ ແລ້ວກະສະບູກ້ອນ ໂດຍ ຍັງອີກເດ້ນີ້ ເດ ມັນຢູ່ໃນກ່ອງ. ໂອເຄ ຊຸດໜຶ່ງລະເນາະ ປ້າຊາຍ ຊຸດໜຶ່ງທີ່ຊຸດລະແສນ ພີ່ນ້ອງເອີຍ. ໂດຍ ຈັດຊຸດລະແສນ ສາວໜູນາ ເພາະວ່າໄລ່ລວມເລີຍພີ່ນ້ອງ ສາມຖົງກໍພໍດີ 300,000. ຖົງຢາງຊີບພີ່ນ້ອງ ຕີເລີຍ. ສາມຖົງ. ໂອເຄ ພໍດີສາມຊຸດພີ່ນ້ອງເອີຍ. ຈັດຖົງຍາງຊີບມື້ນີ້ 300,000 ເດີ ສາມຖົງ. ຊຸດລະແສນ. ໂດຍ. ພໍດີຊຸດລະແສນເນາະ. ໂດຍ. ສາມຖົງກໍພໍດີ 300,000. ໂດຍ. ໂອເຄ. ຕົວຫຼາຍເຕີບ. ຫຼາຍເຕີບເລີຍ. ແສນ. ໂດຍ. ວ່າສ່ຳໃຊ້ໄດ້ເປັນເດືອນໝົດນີ້. ໂດຍ. ເປັນເດືອນ. ຖືວ່າງົບທີ່ວ່າພໍ່ບຸນເພິ່ນຝາກມາ ພໍ່ບຸນເພິ່ນຝາກມາໃຫ້ເປັນສະພານບຸນ ເດ້ ຊ່ອຍຄອບຄົວທຸກຍາກ. ເຮັດຖົງຍາງຊີບ. ໂດຍ. ແລ້ວສາວໜູນາມາແບ່ງຈັດເປັນຖົງຍາງຊີບ ໂດຍ. ໄປຊ່ວຍເຫຼືອເພິ່ນ ຜູ້ທີ່ວ່າຄອບຄົວທຸກຍາກ. ອັນຢູ່ທີ່ວ່າຄລິບທີ່ວ່າສາວໜູນາໄປຖ່າຍນີ້ເດ້. ໂດຍ ໂດຍ. ຄອບຄົວທຸກຍາກເພິ່ນພີ່ນ້ອງເອີຍ. ແລ້ວກະໄປ ບາດນີ້ຊິໄດ້ຈ່າຍເງິນຄ່າຖົງຍາງຊີບເພິ່ນ ບາດນີ້ພີ່ນ້ອງເອີຍ. ພໍດີເປັນ 300,000. ໃຫ້ທາງບ່າວຊາຍເພິ່ນມາຈັດຊ່ອຍໃຫ້. ແມ່ນ. ເກັບໃສ່ຖົງສະໜິດຈົດລາຍການ. ແມ່ນ ທີມງານສາຍບຸນ ທີມງານສາຍບຸນໄປນຳກັນພີ່ນ້ອງເອີຍ. ເຮັດຫຍັງກໍເຮັດຊ່ວຍກັນເນາະ. ໂດຍ. ຈັກໜ້ອຍນີ້ຍັງຊິໄປເຮືອນນ້ອງສຸລັດອີກເນາະ. ໂດຍ. ເຮືອນນ້ອງສຸລັດ ແລ້ວກໍເຮືອນນ້ອງສາວນ້ອຍ ສາວໄມໄທເພິ່ນ. ໂອເຄ ເອົາ ນ້ອງສາວນິດ ພີ່ນ້ອງເອີຍ. ຂອບໃຈເດີເນາະ ທີ່ວ່າມາອຸດໜູນທາງຮ້ານຂອງສາວນິດເນາະ ແລ້ວກໍຂອບໃຈທາງສາວໜູນາ ແລ້ວກໍພິເສດກໍຂອບໃຈທາງພໍ່ບຸນ ພໍ່ຮັກຂອງສາວໜູນາ ແລ້ວກໍສາວນິດນີ້ແຫຼະພີ່ນ້ອງເນາະ. ໂດຍ. ທີ່ວ່າເພິ່ນສະໜັບສະໜູນ ແລ້ວກໍແມ່ຍ່າເດ້. ແມ່ຍ່າ. ໂດຍ ແມ່ຍ່າທາງ USA ພິເສດກະ USA ເນາະ ພິເສດທາງເພິ່ນທີ່ວ່າມາສະໜັບສະໜູນທາງຮ້ານສາວນິດ ເປັນຖົງຍາງຊີບເນາະ. ໂດຍ. ໂດຍ. ເພາະວ່າເພິ່ນຝາກເງິນມາຫັ້ນ ໂດຍ. 100 ຫຼຽນ. ໂດຍ. ແຕ່ເປັນເງິນລາວເຮົາມັນຖືກຢູ່ 2,141,000. ໂດຍ. ໃນນັ້ນມີຢູ່ 700,000 ຈຳນວນ 700,000 ນີ້ໄປໃຫ້ຄອບຄົວທາງນ້ອງສຸລັດເພິ່ນ. ໂດຍ. ແລ້ວກະ 300,000 ສາວໜູນາມາແບ່ງເຮັດເປັນ ຈັດເປັນຖົງຍາງຊີບ ໂດຍ ໄປຊ່ວຍເຫຼືອຄອບຄົວຜູ້ທຸກຍາກ. ໂດຍ. ຂອບມຸກຂອບໃຈ ແລ້ວກໍຂໍອວຍພອນໃຫ້ທາງພໍ່ບຸນ ແລ້ວກໍແມ່ຍ່າເນາະ ຢູ່ USA. ໂດຍ ຢູ່ທາງຝຣັ່ງເສດບໍ່ແມ່ຍ່າເພິ່ນນະ? ຢູ່ທາງອາເມລິກາ. ຢູ່ທາງອາເມລິກາ. ແມ່ນ ຢູ່ທາງ USA ຄືກັນ. ຂໍໃຫ້ເພິ່ນມີສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ທຳງານຫຍັງການຫຍັງກໍຂໍໃຫ້ເຮງໆປັງໆ ສາທຸ. ສາທຸເດີເນາະ. ໂອເຄ ບັດນີ້ພີ່ນ້ອງເອີຍ ທ້າຍສຸດນີ້ສາວໜູນາກໍກາບຂອບອົກຂອບໃຈເດີເນາະ ທາງຜູ້ໃຫຍ່ໃຈບຸນເພິ່ນ ທາງພໍ່ບຸນ ທີ່ຢູ່ທາງ USA ທີ່ມອບມາໄລນ້ຳໃຈໃຫ້ທີມງານສາຍບຸນເນາະ ຄືລູກເອງ ສາວໜູນາ ແລະກະພ້ອມດ້ວຍນ້ອງສາວນິດດາ ແລະກະທາງທີມງານສາຍບຸນນຳ ບໍ່ວ່າຊິເປັນທາງບ່າວຊາຍເນາະ ບ່າວຊາຍ ບ່າວມິກເພິ່ນ ບ່າວອານົງເນາະ ຊິໄປພ້ອມທີມງານກັນນີ້ແຫຼະ ໄປພ້ອມດຽວກັນເລີຍພີ່ນ້ອງເອີຍ. ກາບຂອບອົກຂອບໃຈ ຂໍໃຫ້ພໍ່ບຸນ ແລະກະແມ່ຍ່າທາງ USA ຈົ່ງມີສຸຂະພາບເຂັ້ມແຂງແຂງແຮງ. ກາບຂອບອົກຂອບໃຈທີ່ວ່າພໍ່ໄວ້ເນື້ອເຊື່ອໃຈທາງລູກເນາະ ທີ່ວ່າມອບມາໄລນ້ຳໃຈໃຫ້ລູກເປັນສະພານບຸນຕໍ່. ຈັ່ງໃດກໍຂໍໃຫ້ພໍ່ຈົ່ງເຮັງໆປັງໆເດີພໍ່ເດີ. ຂໍໃຫ້ພໍ່ແລະກະຍ່າທາງ USA ຈົ່ງມີສຸຂະພາບເຂັ້ມແຂງແຂງແຮງ ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານເດີພໍ່ເດີ. ໂອເຄ ຖືວ່າສຳເລັດເນາະ ບ່າວມິກ. ດຽວ ໂດຍ ດຽວບັດ ໄດ້ສາມຖົງ. ໂອເຄ ພໍດີໄດ້ສາມຖົງ ເສັດສົມບູນ ໃນຈຳນວນ 300,000 ກີບເນາະ. ແສນ. ໄປພີ່ນ້ອງ ຄລິບນີ້ສາວໜູນາກະຂໍໂຕກ່ອນເນາະ. ໂອເຄ ພົບກັນໃໝ່ຄລິບໜ້າ. ພໍ້ກັນໃໝ່ຄລິບໜ້າເດີ ພີ່ໆນ້ອງໆເຮົາ. ບາຍບາຍ.